ຍັງບໍ່ຮູ້ຂ່າວເລີຍເນາະ. ໂອ້ ນີ້ ພີ່ນ້ອງເອີຍ ໂອ້ ທາງນີ້ກໍຜັກຕິ້ວ ຂາຍເຕັມໝໍ້ນີ້ໄດ້ເທົ່າໃດນີ້? ຄືກັນ. ເອີຍ ຂາຍແລ້ວຕອນນີ້ ຍັງຢູ່. ເບິ່ງໂລດພີ່ນ້ອງເອີຍ ອັນນີ້ຄືຮອຍນ້ອງມາຍເດ້ນີ້. ໂດຍ ໂດຍ ໂດຍ. ຈັບໜີບໄມ້ໃຫ້ຊື່ກິນນີ້. ເອົາ ບາດນີ້ພີ່ນ້ອງ ນ້ອງມາຍ ນ້ອງມາຍ ນ້ອງທາຍນີ້ ນ້ອງມາຍ ນ້ອງມາຍບໍ່? ມາຍແລ້ວນີ້. ໂອ້ ເພິ່ນກໍຍັງບໍ່ຮູ້ຂ່າວເລີຍເນາະ. ໂອ້ ນີ້ ພີ່ນ້ອງເອີຍ ໂອ້ ນ້ອງມາຍ ພີ່ນ້ອງ ມາແຕ່ໂຮງງານ ຍັງບໍ່ໄດ້ຮູ້ນຳຂ່າວເລີຍ ວ່າເຂົ້າເມືອງຂາຍເກີນເນາະ ຍັງຢູ່ບໍ່? ບໍ່ໄດ້ຮູ້ ຍັງບໍ່ໄດ້ຮູ້ຂ່າວເດ້ພີ່ນ້ອງເອີຍ ຄືຊິບໍ່ຈັກຫຍັງດອກເນາະ ພີ່ນ້ອງເອີຍ ວ່າມີຄົນມາຢ້ຽມເຢືອນນີ້. ໄປ ມາ ຂຶ້ນນີ້ກ່ອນ. ເອົາ ພີ່ນ້ອງເອີຍ ນ້ອງກໍບໍ່ໄດ້ເຂົ້າຫານ້ອງແຕ່ດົນເດ້ ປີແລ້ວ. ໂອ້ຍ ໃຈເຢັນເດີຫົວໜ້າ ຊິຕັດໜ້າກັນແບບນີ້ນີ້. ເອົາ ພີ່ນ້ອງ ຕັດພາບມາ ມານີ້ ພໍດີເມື່ອກີ້ນີ້ ທາງມັນກະທົບ ໂອ້ ຄືເກົ່າພີ່ນ້ອງເອີຍ ຄອບຄົວເພິ່ນນີ້. ທຸລະກິດເດ້ເນາະ ທຸລະກິດໜໍ່ໄມ້ເນາະ. ສະບາຍດີ. ສະບາຍດີ. ໂດຍ ໂດຍ ສະບາຍດີທັງນ້ອງມາຍ ນ້ອງທາຍ. ໂອ້ ໃຜໄປຫານີ້? ອໍ ທາງນີ້ກໍຜັກຕິ້ວ ຂາຍເຕັມໝໍ້ນີ້ໄດ້ເທົ່າໃດນີ້? ຄືກັນ. ເອີຍ ຂາຍແລ້ວຕອນນີ້ ຍັງຢູ່ ໃສ່ຖົງກ່ອນ. ຍັງຢູ່ ມື້ອື່ນເຈ້ມາ. ບໍ່ໄດ້ແກະຄັບ. ແກະແລ້ວ ໂຕ ພີ່ນ້ອງ ໄດ້ຈັກໂລ? ຮະ ເນາະ ພີ່ນ້ອງ ກະບໍ່ໄດ້ມາ ມາຕັ້ງແຕ່ຮອບສຸດທ້າຍຂຶ້ນເຮືອນນ້ອງເພິ່ນ ຫຼືວ່າຫຼັງຈາກຫັ້ນເດີພີ່ນ້ອງເນາະ ກະມາເທື່ອດຽວເນາະພີ່ນ້ອງເນາະ ກະບໍ່ໄດ້ມາອັບເດດທາງນ້ອງເພິ່ນເລີຍເນາະ. ພີ່ນ້ອງ ກ່ອນອື່ນກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງທີ່ເບິດສູ່ຄູ່ສູ່ຄົນ ພີ່ນ້ອງ ພົບເຈີກັນໃນຄລິບນີ້ເນາະ ຢູ່ເຮືອນນ້ອງມາຍນ້ອງທາຍເພິ່ນເນາະ ພີ່ນ້ອງເນາະ. ພໍດີທາງລຸງໜວດກະໄດ້ເຫັນຄລິບບ່າວບຸນສາລະວັນເນາະ ພີ່ນ້ອງເນາະ ໄດ້ລົງຄລິບໄປວ່າມີໜຸ່ມໄທໃຈເຖິງວ່າຊັ້ນເນາະ ຈະມາຫານ້ອງມາຍນ້ອງທາຍເຖິງບ້ານວ່າຊັ້ນເນາະ ຢາກໄດ້ນ້ອງມາຍເນາະ ພີ່ນ້ອງເນາະ ໄປເຮັດລູກເຮັດເມຍວ່າຊັ້ນເນາະ. ເອົ້າ ພີ່ນ້ອງ ມັນຊິເປັນໄປໄດ້ບໍ່ເນາະ ພີ່ນ້ອງເນາະ ມັນກະຈັກຊິວ່າຈັ່ງໃດເນາະ ພີ່ນ້ອງ. ລຸງໜວດ FC ເພິ່ນກະໂທມາຫາລຸງໜວດກະຫຼາຍຄົນຢູ່ວ່າຊັ້ນເນາະ ເປັນຫ່ວງທັງນ້ອງມາຍເພິ່ນວ່າຊັ້ນເນາະ ກະບໍ່ຢາກໃຫ້ ຫຼາຍຄູ່ຫຼາຍຄົນກະບໍ່ຢາກໃຫ້ທາງຜູ້ໃຫຍ່ນັ້ນແຫຼະເນາະ ພີ່ນ້ອງເນາະ ມາຫາທາງນ້ອງເພິ່ນວ່າຊັ້ນ. ຫຼາຍຄູ່ຫຼາຍຄົນກະຄວາມຄິດເຫັນຕ່າງກັນເນາະ ພີ່ນ້ອງ ວ່າຢ້ານເພິ່ນມາຫາແລ້ວຢ້ານເພິ່ນບໍ່ເມືອວ່າຊັ້ນນະ ພີ່ນ້ອງ ຢ້ານເພິ່ນບໍ່ເມືອແຫຼະ ຢ້ານເພິ່ນມາກໍ່ກວນວຸ່ນວາຍຄອບຄົວນ້ອງເພິ່ນວ່າຊັ້ນເນາະ ພີ່ນ້ອງ. ແຕ່ວ່າສ່ວນນີ້ໜວດກະຊິວ່າຈັ່ງໃດເນາະ ພີ່ນ້ອງເນາະ ໜວດກະຍັງບໍ່ໄດ້ເຫັນນະ ຍັງບໍ່ເຫັນອັນວ່າທັງທີ່ວ່າໜຸ່ມໄທໃຈເຖິງ ໜວດຍັງບໍ່ເຫັນ ພີ່ນ້ອງ ເຫັນແຕ່ໃນຄລິບນັ້ນແຫຼະເນາະ. ໜວດຕອນນີ້ຊິໄປຫານ້ອງມາຍກ່ອນເນາະ ພີ່ນ້ອງ ມາແຕ່ເຮັດງານ ພີ່ນ້ອງເອີຍເນາະ. ເພິ່ນຄືຍັງຊິບໍ່ຮູ້ເດ້ວ່າອັນມີຜູ້ບ່າວເຖົ້າຊິມາຂໍເພິ່ນໄປແຕ່ງງານນີ້. ບາດນີ້ ເບິ່ງໂລດພີ່ນ້ອງເອີຍ ອັນນີ້ຄືຮອຍນ້ອງມາຍເດ້ນີ້. ໂດຍ ໂດຍ ໂດຍ. ຈັບໜີບໄມ້ໃຫ້ຊື່ກິນນີ້. ບໍ່ ຈັກເທື່ອ ເບິດສະບູມື້ຈັກກ້ອນນີ້ນະ ຈະອາບນ້ຳນີ້ລະ. ມັນຫຼາຍແລ້ວ. ຫຼາຍໄດ໋ຕິ. ເບິ່ງເນາະ. ໂອ້ ໂດນແລ້ວໄດ້ເຫັນແລ້ວ. ຮະ? ໂດນແລ້ວໄດ້ເຫັນ. ໂດນແລ້ວບໍ່? ໂດຍ ຖ້າວ່າໂດນແລ້ວບໍ່ໄດ້ເຫັນ. ໂດຍ ບໍ່ເຫັນນະ ເຈົ້າໄປເຮັດງານເນາະ. ມາຈັ່ງໃດ ເຈົ້າບໍ່ຄ່ອຍຢູ່ເຮືອນຢູ່ຊານ. ໂດຍ. ເນາະ ພີ່ນ້ອງ. ນີ້ກໍໃຫ້ມັນງານອອກແລ້ວ. ມັນບໍ່ໄຫວກໍອອກຊະ ມັນ ແມ່ນ ມັນເປື້ອນ ແລ້ວກໍມັນບໍ່ຄຸ້ມກັບຄ່າແຮງເຮົາດອກ. ຢ້ານແຕ່ເປັນມະເຮັງເນາະ. ໂອ້ ແນ່ນອນໂຕນີ້ນະ. ເພາະວ່າມັນ ຝຸ່ນ ບໍ່ໄຫວ ເພາະວ່າແບບນີ້ ແບບເມື່ອກ່ອນນ້ອງໜວດເຂົ້າເຕົາຈັ່ງຊີ້ແຫຼະພີ່ນ້ອງ. ໝາກພິກເນາະ. ເອົາ ເຈົ້າບໍ່ໄດ້ຮູ້ຫຍັງເລີຍວ່າຈະມີໜຸ່ມໄທມາຫາ. ພໍ່ເຈົ້າຮູ້ເລີຍເດ້. ເອີເນາະ. ເອົາ ຂໍອະນຸຍາດເອົາທາງນັ້ນເດີ ອັນວ່າ ຄືຈະມີຂ່າວຄາວລູກເຂີຍຊິມາຫາບໍ່? ໂດຍ. ເອີ ເຫັນຢູ່ດອກ. ເຫັນແລ້ວບໍ່? ເຫັນໜ້າລູກເຂີຍແລ້ວບໍ່? ເຫັນແລ້ວ ຂອງບ່າວບຸນສາລະວັນ. ເອີ ເພິ່ນມາກັບບ່າວບຸນສາລະວັນຢູ່ບັນດົງອີກ. ໄປຫາໄປ ມັນ ລູກເຂີຍເພິ່ນຫາກັບມັນຢາກຍ່າງຕີນຢູ່ ມັນຫັນກາຍຢູ່ແຕ່ບັນດົງຮອດສະກີພີນ ເພິ່ນວ່າຢາກໄປ. ເອີ ຫາກແຕ່ວ່າບໍ່ທັນເຂົ້າມາເຮືອນເນາະ. ໂດຍ. ເພິ່ນ ອັນນີ້ທາງບ່າວບຸນສາລະວັນວ່າລໍທາງນ້ອງມາຍກັບມາກ່ອນ. ເອີ ເພາະວ່າມາມອບເຂົ້າຂອງໃຫ້ແລ້ວກະຈັ່ງຊິກັບເດ້ເນາະ. ບໍ່ ແລ້ວລາວຢາກໄດ້ນ້ອງມາຍ ນ້ອງມາຍນ້ອງທາຍເດ້ ຈຸດປະສົງລາວດຽວນີ້. ເອີ ໂດຍ ແມ່ນ. ລາວຍັງຢືນຢັນຢູ່ບໍ່? ແມ່ນ ຍັງຢືນຢັນ ສອງ ຜູ້ໃດກໍມີດອກ. ສອງຄລິບກໍຍັງຄືເກົ່າບໍ່? ເອີ ໄປຢືນນຳກັນນີ້ມາ ໄປຢືນນຳພໍ່ເຈົ້າໄປນ້ອງມາຍ. ໄປຢືນຢູ່ພຸ້ນໄງ ໝ່ອງນີ້ແຫຼະ ນັ່ງຢູ່ກັນນີ້ແຫຼະ ເອີ ເດີມ ເອີ ເອີ ລາວເວົ້າຈັກເທື່ອແລ້ວ ລາວຢືນຢັນນະ? ແມ່ນ ແມ່ນ. ອັນນັ້ນວ່າຈັ່ງໃດກະ ຈັ່ງໃດມັນກະ ຈັ່ງວ່າແຫຼະ ເຮົາກະບໍ່ຮູ້ຈັກນຳນ້ຳໃຈລາວແຫຼະ ເຮົາກະບໍ່ໄດ້ຮູ້ຈັກແຫຼະ ແຕ່ວ່າເພິ່ນຢາກຢູ່ ເພິ່ນວ່າ ເອີ ຜົມໄມ່ໄດ້ກັບເມືອງໄທ ຢູ່ປະເທດລາວນະ. ອ່ະ ແລ້ວເຮົາສົມມຸດເນາະ ໂດຍ ສົມມຸດເດີ ແບບວ່າລາວຢາກໄດ້ ລາວຈະຂໍໄປເຮັດລູກເຮັດເມຍຕາມທີ່ຈຸດປະສົງທີ່ລາວມາ ຄືຕອນນີ້ແຫຼະ ລາວມາຂໍນີ້ ສົມມຸດວ່າຂໍນີ້ ຄິດວ່າຊິຍົກລູກສາວໃຫ້ບໍ່ ຫຼືວ່າແບບໃດອ່ະ? ຕາມໃຈລູກສາວແລ້ວ ເຮົາກໍຮັບບໍ່ໄດ້ ວ່າ ແຕ່ເຈົ້ານີ້ຮັບບໍ່ໄດ້ບໍ່ ຫຼືວ່າແບບໃດ? ເອີ ຕາມໃຈລູກ ຕາມໃຈລູກ ໂດຍ. ເຖົ້າແກ່ກໍຍັງໜຸ່ມນ້ອຍ ກໍເຮົາກໍຕາມໃຈລູກ ເລື່ອງນີ້ກໍເຮົາບໍ່ໄດ້ກ່ຽວ ລູກຢາກໄດ້ຮັກຜູ້ນີ້ມັກຜູ້ນັ້ນ ເຮົາກໍຕາມໃຈ. ເອີ ແຕ່ວ່າເຮົາກໍຕາມ ວ່າອອກຂ້າງນອກໄປ ອອກນອກໄປ ມັນຢູ່ຄຸຍກັນຢູ່ນອກເດ້ ມັນມືດ ເອີ ມັນມືດພີ່ນ້ອງເອີຍ ມານອກກ່ອນ ເອີ ມານີ້ ນີ້ ຂ້າງນີ້ ຂ້າງນີ້ ເອີ ເອີ ເດີມ ນີ້ຄືວ່ານີ້ ຄົນມືດແຮງຢູ່ມືດເນາະ. ໂອ້ຍ ຂໍໂທດຂໍອະໄພເດີພີ່ນ້ອງເດີ ນີ້ ເວົ້າຫຍອກນ້ອງເພິ່ນ ໂດຍ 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 ອ່ະ ຕິດໄມທາງຄໍເພິ່ນກໍໄດ້ເນາະ. ອັນນີ້ກໍຍັງນ້ອຍໆໜຶ່ງ. ຄືສ່ວນໂຕລຸງໜວດນະ ລຸງໜວດນະກໍມີລູກສາວຄືກັນເນາະພີ່ນ້ອງເນາະ ລູກສາວລຸງໜວດກໍມີແຫຼະ ສ່ວນໂຕລຸງໜວດນະ ລາວເຄີຍມາເທື່ອໜຶ່ງນີ້ໃດ໋. ໂດຍ ມາກໍບໍ່ໄດ້ເຫັນເຂົາມາຫາ. ລາວເຄີຍມາປີແລ້ວນີ້. ໂດຍ. ມາຕອນນັ້ນກະບ້ານວັງຄູນ. ໂດຍ. ໂອ້ ມາຮອດເຊໂປນພຸ້ນລະ. ແມ່ນ. ຮອດເຊໂປນ. ມາຕອນນັ້ນ. ມາຕອນນັ້ນກະມາຫາທັງບ່າວຍາວ ບ່າວວິນລີ້ ບ່າວຍາວ ບ່າວຕູນເນາະ ຕອນໄປຮັບຕອນນັ້ນ. ນັ້ນແຫຼະ ແລ້ວກະສົ່ງລາວຂຶ້ນມາພີ້ເລີຍບໍ່ ຫຼືວ່າແນວໃດ ຈຳບໍ່ໄດ້ເດ້ ລາວກໍບໍ່ຢາກເມືອອີກແລ້ວນັ້ນກະໄດ້. ນັ້ນ. ບັດນີ້ມາພໍ້ນ້ອງເພິ່ນອີກ. ເອີ ມາທາງນີ້ອີກ. ເອີ ແລ້ວເອົາງ່າຍໆເລີຍ ຄວາມຄິດເຫັນລຸງໜວດນະ ເພາະວ່າລຸງໜວດກໍມີລູກສາວເນາະ ອາຍຸກໍຍັງໄລ່ເລ່ຍກັນເນາະພີ່ນ້ອງ ເພາະວ່າຢ້ານອາຍຸກໍຍັງນ້ອຍແຫຼະ ບໍ່ຢາກໃຫ້ນ້ອງເພິ່ນຕັດອະນາຄົດຕົວເອງຊະເນາະພີ່ນ້ອງເອີຍ ຖືວ່າຕັດອະນາຄົດໄດ້ພີ່ນ້ອງເອີຍ ກໍແມ່ນຢູ່ວ່າເພິ່ນລ້ຽງໄດ້ເອົາແບບໃດ ແຕ່ວ່າເຮົາກໍຕ້ອງຄຳນຶງຖືວ່າ ລະຫວ່າງຄາວປູ່ຄາວທວດນະ ກັບລຸ້ນເຫຼນນະ. ແມ່ນ. ເນາະ ແມ່ນ ພີ່ນ້ອງເອີຍ. ນີ້ແຫຼະເຮົາເຮັດ ດິນນີ້ນະ. ມັນກະ ອັນນີ້ມືເດີ ແລ້ວແຕ່ຄວາມຈຸດປະສົງຂອງນ້ອງເພິ່ນດອກພີ່ນ້ອງເນາະ ໂດຍ ບໍ່ສາມາດທີ່ຈະ ໃສ່ຊື່ມືແລ້ວ. ອາດຈະເລື່ອງພໍ່ແມ່ນີ້ກະຊິເວົ້າບໍ່ໄດ້. ແມ່ນ ແຕ່ວ່າສ່ວນໂຕລຸງໜວດນະ ໂດຍ ແຄ່ຄວາມຄິດລຸງໜວດຊື່ເນາະ ແຕ່ວ່າສ່ວນໂຕນ້ອງເພິ່ນຈະຄິດຈັ່ງໃດກະ ອັນນີ້ລຸງໜວດກະຊິບໍ່ຂໍຕັດສິນໃຈແທນນ້ອງເພິ່ນພີ່ນ້ອງເອີຍ ໂດຍ ເນາະ ແຕ່ວ່າທັງຮ້ອຍທັງຮ້ອຍແຫຼະ ທັງສ່ວນໂຕລຸງໜວດຄິດວ່ານ້ອງເພິ່ນກໍຄືຊິຄິດກັນກັບລຸງ ຄືກັນລຸງໜວດແຫຼະໄປ. ແມ່ນ ມັນຄືກັນແຫຼະ ມັນກໍຕົງກັນແຫຼະ. ເອີ ແຕ່ເຜີໆເຈົ້າວ່າລາວມາເຫັນສະພາບນີ້ ລາວອາດຊິຫຼົງທາງເມືອໄປຈັກແລ້ວນະ. ແມ່ນ. ເນາະ ນ້ອງ ຈັງວ່າແຫຼະ ເຂົາກໍຕັດສິນໃຈແຕ່ສອງ ເຫັນສອງບ່າວບຸນ ສາລະວັນກໍຄືກັນ. ໂອ້ ແຕ່ວ່າມັນກໍຜູ້ໃດກໍແບບນ້ອງມານ້ອງທາຍ ເອົານ້ອງ ເອົາເອື້ອຍ ບໍ່ເອື້ອຍເອົານ້ອງ ເພິ່ນວ່າໄດ້ໃຫຍ່ ແບບດຽວກັບສະໄຕບ້ານວັງຄູນນັ້ນກະ ບໍ່ ເອື້ອຍນ້ອງຄືກັນ. ໂດຍ. ນັ້ນກະ ຖ້າບໍ່ໄດ້ເອື້ອຍກໍເອົານ້ອງ ນັ້ນກະ ເອີ ສະໄຕດຽວກັນ ອັນນີ້ຄືກັນ. ນີ້ຄືກັນ ໂອ້ ຄົນດຽວກັນ. ຄືຈຸດປະສົງລາວມາແບບເພື່ອເອົາເມຍຢ່າງດຽວເນາະ. ຢ່າງດຽວ. ເພິ່ນຢາກສ້າງຄອບສ້າງຄົວ ເຮັດນາເຮັດໄຮ່ເພິ່ນວ່າ. ຈັ່ງວ່າເຮົາກໍ ເປັນຈັ່ງໃດລະ ບ່າວຖາມເບິ່ງ ຄວາມຮູ້ສຶກເຈົ້າເປັນຈັ່ງໃດ? ບ່າວໄທມາຫາ. ບ່າວໄທມາຫາ. ເອົາ ເຈົ້າເຄີຍແຊັດກັນບໍ່? ບໍ່ເຄີຍ. ບໍ່ເຄີຍ. ແຕ່ຕະກີ້ຈັກຊ່ອງ ຈັກເຟສບໍ່ໄດ້ ຕອນເຮົາກໍເຫັນສອງ ລະມາເຫັນສະພາບນີ້ລາວກໍບໍ່ຢາກຢູ່ແລ້ວແຫຼະ. ແມ່ນ ເນາະ ປາຍເນາະ. ແມ່ນ. ແມ່ນນີ້ແຫຼະ. ຈັກໃຜຊິໄດ້ໜີໃຜແລ້ວຕິ. ແຕ່ຄັນເຂົາເຂົ້າມາລີ ຄັນຖ້າວ່າລູກ ເຮົາກໍມາ ລົມ ເຮົາກໍເວົ້ານັ້ນແຫຼະ. ແມ່ນ ເວົ້າຈານຳກັນ ກໍທຳມະດາເລື່ອງຈະໜີຈະໃສ່ ເລື່ອງຮັກກັນ ຈັ່ງວ່າລູກແຫຼະເນາະ. ແຕ່ວ່າເຮົາກໍໃຫ້ມີເຂົ້າມີນ້ຳກໍຕ້ອງກິນ ແຕ່ເວລາຊົ່ວໂມງບ້ານເມືອງຂອງລາວເຮົານີ້ກໍເຂົາບໍ່ໄດ້ອະນຸຍາດແບບນອນຫຼືພັກ ເຂົາບໍ່ໄດ້ໃຫ້ອະນຸຍາດນອນພັກແລ້ວ ແຕ່ຢູ່ບ້ານນີ້ເຂົາກໍແຈ້ງ ແຈ້ງຜູ້ບ້ານກ່ອນ ຫຼືວ່າແຈ້ງເຂດ ເຮົາກໍບໍ່ມີຜູ້ບ້ານແຖວບ້ານເຮົານີ້ ມີເຂດເລີຍ. ອັນວ່າບໍ່ໄດ້ໃຫ້ລາວຢູ່ດອກ ເພາະວ່າ ໂດຍ ທາງບຸນສາລະວັນມີແຕ່ວ່າລໍ ໂດຍ ທາງນ້ອງໄມ້ມາແຫຼະ ຊິເອົາເຂົ້າຂອງທີ່ລາວຕຽມມາ ມາໃຫ້ ໂດຍ ກັບ ໂດຍ ເນາະ. ແມ່ນ. ເພາະວ່າເຮົາກໍບໍ່ສາມາດເຮັດຈຸດປະສົງທີ່ລາວຕ້ອງການໄດ້. ໂດຍ ມາກໍມາ ເຮົາກໍຍິນດີຕ້ອນຮັບ ແຕ່ວ່າເລື່ອງ ລາວມາແບບໃດນີ້ນະ? ລາວມານີ້ ບໍ່ ຕອນລາວມາ ລາວມານັ່ງລົດມາໂດຍຕົງເລີຍບໍ່ນີ້? ນັ່ງໂດຍສານມາກິນເຂົ້າຢູ່ເຮືອນເອື້ອຍໃຈດີຫັ້ນນະ. ເຂົາລະເຫັນສອງແບບ ເຂົາເຫັນບ່າວບຸນສາລະວັນ ມັນຕອນເຂົາກິນເຂົ້າ ເຂົາພົບຢູ່ໝ່ອງນັ້ນແຫຼະ. ເຂົາເຫັນສອງ ແຕ່ວ່າຈັ່ງວ່າແຫຼະ ເພິ່ນຈິດໃຈຕັດສິນໃຈ ແຕ່ວ່າໂຮງແຮມໂຮງພັກເຂົາກໍບໍ່ມີເງິນພາເຕີມ ວ່າບໍ່ມີເງິນຈ່າຍກັບຫ້ອງພັກ ເອົາແລ້ວຕາຍແລ້ວຢູ່ນີ້ ເພິ່ນວ່າ ກໍຕາມໃຈແຫຼະ. ແຕ່ວ່າເຮືອນຊານແຖວບ້ານນີ້ ເປັນຄົນແບບຕ່າງປະເທດ ເຮົາວ່າແລ້ວ ຂໍອະນຸຍາດ ແຕ່ວ່າຄົນຕ່າງປະເທດກໍຕ້ອງແຈ້ງ ອັນ ໃນບ້ານຜູ້ປົກຄອງເພິ່ນແຫຼະ ໃນບ້ານເນາະ ນັ້ນແຫຼະ ແຈ້ງວ່າ ມີຜູ້ຄົນຕ່າງບ້ານຕ່າງເມືອງມາພັກອາໄສ ມາຫຼິ້ນມາແບບໃດ ມາຈັ່ງຊັ້ນຈັ່ງຊີ້ເນາະ ຄັນແນະນຳ ແຈ້ງຕາມນັ້ນແຫຼະ. ທີນີ້ຖ້າເຮົາບໍ່ແຈ້ງແລ້ວ ມັນເກີດເຫດມາແລ້ວ ຄົນທີ່ຊ່ວຍກໍຄືຄົນເຈົ້າ ແລະ ຄອບຄົວກັບຄົນທີ່ມາຫັ້ນ. ໂດຍ ເຂົາອາດຊິບໍ່ໄດ້ໄປສ້າງຄວາມວຸ່ນວາຍ ແຕ່ວ່າເພິ່ນເຈົ້າບໍ່ແຈ້ງເດ້. ໂດຍ ມັນກໍອາດຊິ ແຕ່ວ່າມັນກໍຍາກ ຍາກໜ້ອຍໜຶ່ງ ມັນກໍຍາກອີ່ຫຼີເດ້ ເຮົາບໍ່ແຈ້ງ ແຕ່ວ່າເຮົາກໍຕ້ອງແຈ້ງກັນ. ແມ່ນ ແມ່ນ ຄົນຕ່າງ ເອົາ ກໍມີແຕ່ວ່າລໍທາງບ່າວບຸນສາລະວັນພາລາວ ໂດຍ ໂດຍ ເຂົ້າມາ ອັນນີ້ ແມ່ນ ແມ່ນ ຈັ່ງວ່າກັນເນາະ ແຕ່ວ່າ ແຕ່ວ່າມັນກໍໄປຫາພໍ່ຕູ້ 7 ປີແດ່ເດ້ ເພິ່ນວ່າຢາກໄປຫາເດ້. ລາວຊິເຂົ້າຫາເລີຍຕິ ເຫັນຢູ່ຫັ້ນ. ແມ່ນ ຕອນຂາຍລະເຫັນ ຕອນເຮົາກໍຊິກັບຕອນບ່າຍ 2 ໂມງຫັ້ນ ກັບແຕ່ມາແຕ່ຫາຕໍ່ ເຮົາກໍເຫັນລົດບ່າວບຸນສາລະວັນຢູ່ ຈອດຢູ່ເຮືອນຫຼັງໜ້າເຮືອນລານ້ອຍຫັ້ນເດ້. ເພິ່ນຢາກໄປຫາພໍ່ຕູ້ 7 ປີ ພໍ່ຕູ້ 7 ປີບໍ່ຢູ່ ພໍ່ຕູ້ 7 ປີໄປເສຍຫຍ້າໃຫ້ຕອນນັ້ນຫັ້ນ. ແຕ່ເຮົາກໍຄິດ ເຮົາມາກໍປຶບ ເຮົາເຫັນ ໂອ້ຍ ເຫັນລົດກໍບໍ່ເຫັນ ເພິ່ນວ່າ ຕອນເຮົາເບິ່ງຊ່ອງ ອັນບ່າວບຸນຢູ່ບ້ານກະດັບຫັ້ນເດ້ ຕອນມາ ຕອນເຮົາໄປຫາຕໍ່ ໄດ້ຫຼາຍບໍ່ຕໍ່ນະ? 2 ໂລ 2 ໂລ ໂດຍ ຮັງ ຫົກຮັງ ຮັງມັນໜ້ອຍ ໃຊ້ຂາຍໄປເລີຍ ຍັງຢູ່ ໃສ່ຕູ້ເຢັນໄວ້ ໃສ່ຕູ້ເຢັນກ່ອນ. ເຮົາໜຶ້ງໄວ້ບໍ່? ບໍ່ໄດ້ໜຶ້ງບໍ່? ໜຶ້ງແຫຼະ ໜຶ້ງແລ້ວເນາະ ໜຶ້ງແລ້ວກໍແກະ ແກະ ມັນກໍບໍ່ໜຶ້ງ ມັນແຕກໄຂ່. ແຊບເດ້ 2 ໂລຕິ? ໂດຍ ໂລເທົ່າໃດນະຂາຍ? ໂລ 320,000 220,000 220,000 ຫຼື 300,000? 320,000 ເພິ່ນວ່າ. ກໍໄດ້ຫຼາຍດອກ ເພື່ອຊິໂລໜຶ່ງເນາະ. ເຮົາກໍບໍ່ກ້າເອົາ ແຕ່ວ່າຈູດ ເຮົາກໍແບບ ເຮົາກໍບໍ່ໄດ້ມີຊຸດ ເຮົາກໍສັ່ງໄປແລ້ວ ຊຸດກໍຍັງບໍ່ມີ ຍັງເງິນໂອນໄປທາງເງິນບັນຊີເຮົາກໍບໍ່ມີ ແຕ່ວ່າເຮົາອະນຸສິດນີ້ແຫຼະ ເຮົາໄປອະນຸສິດນີ້ແຫຼະ. ເຮົາຢາກໄດ້ຢູ່ ໄປຫາມັນສະບາຍ. ໂດຍ ໂດຍ ມື້ວານນີ້ເຮົາກໍຂຸດດິນ ອັນຕໍ່ດິນຫັ້ນກໍຢູ່ບ້ານພຸ້ນ ຢູ່ໃນພຸ້ນ ຢູ່ບ້ານອັນລະເຕືອງແຖວຕານາງຫັ້ນແຫຼະ ເຮົາໄປຂຸດມື້ວານນີ້ ເຮົາໄປຫາ ໄປຫາກໍສອງຄຸ້ມຫັ້ນໄດ້. ບໍ່ໄດ້ ຫາ ທາງນັ້ນກໍຫາເນາະ ຫາສາມທາງ. ອັນ ນີ້ກໍ ເຮັດງານ ນີ້ກໍ ໄປຫາເຮັດງານ ວຽກ ທາງນີ້ໄປຫາຕໍ່. ຖືວ່າບໍ່ໄດ້ຢູ່ຊື່ໆ ຢູ່ສາມສ່ວນນີ້ ເນາະ ແບບວ່າແບ່ງເບົາພາລະກັນ ໂດຍ ແບ່ງກັນທຳມາຫາກິນ. ໂດຍ ດີແລ້ວ ຖືກຕ້ອງແລ້ວ ຖືກຕ້ອງ ແບບນີ້ນະ ໂດຍ ຈັ່ງຊັ້ນແຫຼະ ລາວຈັ່ງເຫັນຄວາມຂະຫຍັນ ລາວຈັ່ງນຳມາຮອດນະ. ແມ່ນ ຍ້ອນລາວມັກຄວາມຂະຫຍັນແຫຼະ ລາວຈັ່ງຢາກໄດ້ໄປ ບໍ່ ແຕ່ວ່າຂະຫຍັນໂຕນີ້ນີ້ບໍ່ຢາກປານໃດ ໂຕນີ້ມັນດຳ ມັນດຳ ແຕ່ມັນ ສ່ຽງເນາະ. ວ່າບໍ່ມີງານຊິເຮັດແລ້ວ. ເຮັດນີ້ແຫຼະ ບໍ່ມີເງິນຊິຊື້. ນີ້ໃຫ້ກະເລີຍມັນໃຫ້ນອກແຫຼະ. ຢູ່ແຖວບ້ານດົງນີ້ບໍ່ມີບໍ່ຮ້ານ? ບໍ່ມີ ແບບເຂົາບໍ່ເຄີຍເຮັດແບບຄ້າຂາຍຫັ້ນນະ. ແຕ່ວ່າຕອນນັ້ນເຮົາໄປຖາມຫວຽດກະ ຫວຽດຢູ່ບ້ານດົງ. ເລື່ອງຄ້າຂາຍເຮົາບໍ່ຖະໜັດວ່າຊັ້ນຊະ. ແມ່ນ ເຮົາໃຊ້ຖະໜັດແຕ່ໃຊ້ແຮງງານ ໃຊ້ແຮງງານ ແຕ່ວ່າແບບຖະໜັດແບບ ເຂົາແບບຄ້າຂາຍນີ້ກໍຢູ່ແບບມັນ ຂາຍໜໍ່ໄມ້ໜໍ່ມັນ ກັບຄ້າຂາຍກໍໄດ້. ຄ້າຂາຍແບບຢູ່ໃນຕະຫຼາດ ເຮັດງານຢູ່ຕະຫຼາດ ແບບຂາຍໃຫ້ໃນຫວຽດ ມັນກໍເດືອນໜຶ່ງກໍ 2 ລ້ານ ເຮັດນຳເຂົາ ຢູ່ນຳເຂົາ ແຕ່ວ່າບໍ່ກຸ້ມຄ່າຊ້ຳ ອັນນີ້ກໍຍັງບໍ່ກຸ້ມກໍຢ່າລະ. ຕາມໃຈ ນີ້ຄັນມີງານກໍເຮັດງານໃໝ່ອີກ ບໍ່ໃຫ້ເຮັດງານໂຕນີ້ ເບິ່ງໜ້າເຂົາ. ມີແຕ່ຜິວອອກມາຫັ້ນ. ເຫັນ ໂອ້ ມັນກັດເດ້ນີ້. ປາ ເຫັນຜິວ ເນາະ. ນັ້ນກະຍັງ ມື້ນີ້ວັນທີ 15 16 ຖືກວັນພຸດ. ໄປໄດ້ຈັກມື້ແລ້ວ? ກາຍ 2 ເດືອນແລ້ວ ອັນກາຍຊິຮອດ 2 ເດືອນແລ້ວ. ສາມມື້ ເດືອນນີ້ ເດືອນໜຶ່ງ ເດືອນຕ້ອງເຮັດແຕ່ກ່ອນສອງມື້ ຈັກເທົ່າໃດມັນໄດ້ເດືອນນີ້ ເດືອນທີ່ແລ້ວນີ້ກໍ 3 ລ້ານ. ໄດ້ສາມມື້ແລ້ວເຮົາຂາດ ຕັດເງິນເດືອນແລ້ວ. ອໍ ແຕ່ຂາດ ແຕ່ຂາດແລ້ວເພິ່ນຕັດ ຕັດ. ເຮັດເປັນມື້ບໍ່? ເຮັດເປັນມື້ ເຂົາມື້ຈັກເທົ່າໃດ ມື້ເທົ່າໃດເຮົາກໍບໍ່ຮູ້ຈັກນຳເຂົານະ ຈີນນະ ເຮົາກໍບໍ່ຮູ້ຈັກນຳເຂົາ. ຈັກເຂົາໄລ່ເດືອນເທົ່າໃດ ວັນເທົ່າໃດ ເຮົາກໍບໍ່ຮູ້ຈັກນຳເຂົາ ແຕ່ວ່າອອກເງິນເດືອນກໍສ່ຳນີ້ ເອີ້ນຊື້ ເອີ້ນຊື້ຕາມຊື້ຫັ້ນລະ. ໂດຍ ໂດຍ ເນາະ ໜໍ່ໄມ້ນີ້ຕົ້ມແລ້ວເອົາໄປຂາຍບໍ່? ໄປຂາຍ ໄປຂາຍຕະຫຼາດເຊົ້າ. ໂອ້ ມື້ອື່ນ 3 ໂມງ. ໂອ້ ໄປ 3 ໂມງພຸ້ນນະ? ໂດຍ. ເຈົ້າໄປກັບນາເມຍຕິ? ບໍ່ແຫຼະ ນ້ອງຊາຍພາເອື້ອຍເຈົ້າໄປຫັ້ນ ເຮົາກໍບໍ່ ມັນກໍມື້ນັ້ນຫັ້ນ ມັນລົ້ມລົດຫັ້ນ ເບິ່ງລົດ ລົດສີຂຽວຫັ້ນກໍຖອມກັບ ຢູ່ບ້ານນີ້ຫັ້ນ ບ້ານໄກຂຶ້ນໄປບ້ານສະກີ ຂັບລົດຂັບລາງອັນຕະລາຍ ເລີຍ ບໍ່ໄດ້ຂາຍ ເຂົາເມືອ ເຂົາເມືອ ເຂົາໄປ 3 ໂມງ ກັບມາເລີຍບັດນີ້ ກັບມາ ເຂົາບໍ່ໄດ້ຂາຍໜໍ່ໄມ້ ໜໍ່ໄມ້ດິບ ໜໍ່ໄມ້ຕົ້ມ ກໍກັບມາອີກ. ມັນດີແລ້ວກໍມັນບໍ່ໄດ້ເກີດ ມັນກະເພລົດ ເຮົາກະແປງໄດ້. ເຮົາກະບໍ່ໄດ້ເຈັບ ໂຊກດີໄປ ໂຊກດີໄປແລ້ວ ລົດຍັງມີອາໄຫຼ່ເນາະ. ແມ່ນ ຄົນເຮົາກໍບໍ່ມີອາໄຫຼ່ຢູ່ດອກ. ເຫັນແຕກ ແຕກແຂ້ວກໍໃສ່ແຂ້ວປອມກໍເໝືອນກັນ. ເຮັດເອົາຫຍັງຂັດຍັງຊິອອກ? ໃສ່ສະບູ. ສະບູແບບພິເສດບໍ່ ຫຼືວ່າສະບູແບບໃດ? ສະບູສູແພດນີ້ແຫຼະ ກໍໃສ່ ອອກຢູ່ເນາະ ເວລາອາບນ້ຳ ອອກຢູ່ ອອກຢູ່. ແຕ່ເວລາເຮົາຫາຍໃຈເດ້ ມັນບໍ່ອັນນັ້ນບໍ່? ມັນເຂົ້າເດ້. ເວລາ ເວົ້າຂໍອະນຸຍາດນຳພີ່ນ້ອງເນາະ ເວລາເຮົາຄາຂີ້ສະເຫຼດນີ້ ມັນຕ້ອງຊິຕິດປາກຕິດຄໍແທ້ບໍ່? ມັນຕິດແຫຼະ ຕິດແລ້ວເຂົາກໍເອົາ ວ່າຢູ່ໃນແດດ ວ່າຢູ່ໃນແດດ ວ່າຢູ່ຝົນ ເພິ່ນວ່າຢູ່ນັ້ນແຫຼະ. ໂອ້ຍ ເຮັດງານນີ້ກໍແດດກໍຍຸງຢູ່ນອກ ອັນຝົນ ມັນກ່ຽວກັບຫຍັງແບບໃດ ຄືດຳໆ? ເຮົາກໍບໍ່ຮູ້ຈັກ ກໍກ່ຽວກັບດິນ ດິນ ຄິດວ່າດິນ ເປັນດິນແບບໃດເນາະ? ດິນແຕ່ກັບຝຸ່ນເຄມີ ຈັກ ເຮົາກໍບໍ່ຮູ້ນຳເຂົາ. ເຮົາກໍວ່າບໍ່ໃຫ້ແຫຼະ ເດືອນໂຕນີ້ເນາະ ໃຫ້ມັນອອກ ແລ້ວ ແຕ່ວັນກໍຍັງບໍ່ທັນໄດ້ມາພີ່ນ້ອງເອີຍເນາະ. ພີ່ນ້ອງກະມີແຕ່ວ່າເພິ່ນມາແລ້ວກະຮັບຕ້ອນ ໂດຍ ເພິ່ນ ເນາະ ໂດຍ ເປັນປົກກະຕິແຫຼະ ໂດຍ ເນາະ ເຮັດຈັ່ງໃດຊະ ແຕ່ວ່າເລື່ອງຈະ ເລື່ອງຮັກກັນ ເລື່ອງທີ່ສ່ວນນັ້ນເນາະ ກໍຂຶ້ນຢູ່ກັບຄວາມຍິນຍອມຂອງນ້ອງເພິ່ນ. ແມ່ນ ເພາະວ່າບໍ່ມີໃຜຈະໃຫ້ຄວາມບັງຄັບໃຜໄດ້ນະ ພີ່ນ້ອງ ວ່າຊິບັງຄັບວ່າຕ້ອງເອົາ ບໍ່ຕ້ອງບໍ່ເອົານະ ພີ່ນ້ອງເນາະ ຂຶ້ນຄວາມຈິດໃຈ ຈິດໃຈຂອງນ້ອງເພິ່ນ. ມີແຕ່ວ່າຄິດແຕ່ວ່າເພິ່ນມາ ຢ້ຽມມາຢາມ ຍິ້ມແຍ້ມແຈ່ມໃສນຳເຂົາກໍ ຕິຫາເຂົ້າຫານ້ຳສູ່ເພິ່ນກິນນັ້ນແຫຼະ ແຂກໄປໄທມາເນາະ ພີ່ນ້ອງ ຕ້ອນຮັບເພິ່ນ. ໂດຍ ໂດຍ ພີ່ນ້ອງເອີຍ ຊິແບບວ່າໃຫ້ເພິ່ນມາ ແບບຄືເພິ່ນຄິດນະ ເຮົາຕັດໄປເລີຍ. ໂດຍ ບໍ່ນັ້ນກໍໄດ້ ເນື່ອງຈາກວ່າຖ້າວ່າເພິ່ນມາແລ້ວກໍ່ກວນເນາະ ຄວາມບໍ່ສະຫງົບ ແລ້ວກະເລື່ອງນັ້ນເຮົາກໍຈັ່ງວ່າກັນອີກທີໜຶ່ງເນາະ ພີ່ນ້ອງເນາະ. ແຕ່ວ່າ ກໍບໍ່ກ້າຢູ່ດອກ ແຕ່ວ່າ ເຮົາບໍ່ຮັບປາກ ຖ້າວ່າມັນຖາມວ່າ ເຈົ້າຢາກໄດ້ ເຮົາວ່າ ເຮົາກໍຕັດອອກວ່າ ບໍ່ ເຮົາກໍຍັງນ້ອຍຢູ່. ເຮົາກໍເອີ້ນເຈົ້າລະ ເອີ້ນສຳພົກ ພໍ່ໂພດຢູ່ ຈັ່ງວ່າຈັ່ງນັ້ນຫັ້ນລະ. ແຕ່ວ່າເຮົາກໍໄລ່ເລື່ອງແບບເຮົາຮັກກັນ ກໍມັນກໍຍາກ ຍາກໄປແຫຼະ ແຕ່ວ່າມັນ ເຮົາກໍຍັງນ້ອຍ ແຕ່ວ່າເຮົາກໍຢູ່ອັນພູດອຍ ແບບເຮົາກໍບໍ່ຮູ້ໃນງານໃນຂອງແບບທຳມາຫາກິນ ເຮົາກໍບໍ່ຮູ້ເນາະ ແຕ່ວ່າເລື່ອງລູກກໍນ້ຳໃຈລູກ ເຮົາກໍບໍ່ກ່ຽວ. ແຕ່ວ່າລູກວ່າຮັກ ນີ້ແຫຼະລູກເຂີຍພໍ່ ກໍເຮົາກໍຍອມຮັບແມ່ນເນາະ. ແຖວວອງ ຫຼືວ່າເຮົາກໍຍອມຮັບ ແຕ່ວ່າເລື່ອງທາງລູກກໍບໍ່ກ່ຽວ. ຂຶ້ນຢູ່ກັບຄວາມຕັດສິນໃຈຂອງລູກເນາະ. ໂດຍ ລູກຕັດສິນໃຈຈັ່ງໃດ ເຮົາກໍທຳຕາມ. ມັກຢູ່ບໍ່? ມັກບໍ່? ຊະເນາະພີ່ນ້ອງ ໃນຕຳຫຼວດກໍບໍ່ໄດ້ມາຫານ້ອງເພິ່ນແຕ່ໃນຮອບຫຼາຍເດືອນເນາະ ມາກໍສະບາຍດີ ໂດຍ ແມ່ນຄືເກົ່າເນາະ. ໂດຍ ສະພາບກໍຄືເຫັນແລ້ວພີ່ນ້ອງເອີຍ. ດົນແລ້ວບໍ່ໄດ້ເຫັນ ບໍ່ໄດ້ເຫັນລຸງໜວດມາກາຍໄປມານະ. ດົນແລ້ວຮອດນີ້ ບໍ່ໄດ້ເຫັນ. ຕຳຫຼວດກໍບໍ່ໄດ້ເຂົ້າມາພີ່ນ້ອງ ມີເວລາເນາະ ເພາະວ່າກໍບໍ່ໄດ້ເຂົ້າມາອັບເດດນ້ອງເພິ່ນພີ່ນ້ອງ ກໍມີຢູ່ທາງບໍ່ຊຽງເພິ່ນອີ່ຫຍັງ ເພິ່ນກໍເຂົ້າມາຢູ່ເນາະພີ່ນ້ອງ. ນ້ອງເພິ່ນກໍ ນ້ອງກໍຕິດຕາມຢູ່ທາງຊ່ອງຫັ້ນແຫຼະພີ່ນ້ອງເອີຍ ຊ່ອງບໍ່ຊຽງແດ່ຫັ້ນແຫຼະເນາະ ແຕ່ກໍບໍ່ໄດ້ມີໂອກາດເຂົ້າມາ ກໍຍັງຮັກແພງຄືເກົ່າເນາະ. ມື້ນີ້ກໍມີໂອກາດ ມີແຕ່ວ່າຈັກໜ້ອຍເຂົ້າມາ. ສຳມີແຕ່ວ່າໜ່ວຍກໍຊິໄດ້ຂໍຈົບຄລິບໄວ້ຊະເດີເນາະ. ໂດຍ ຂອບໃຈຫຼາຍໆ ໂດຍ ທັງ FC ທັງຊ່ອງບ່າວໜວດ ຫຼືບ່າວບຸນ ໃຫ້ຢູ່ດີມີແຮງ ຕະຫຼອດປອດໄພ ເດີນທາງປອດໄພ ສາທຸ. ໂດຍ ໂດຍ ເນາະ ເນາະ ພີ່ນ້ອງ ໃນສຳລັບຄລິບນີ້ກະມາອັບເດດເນາະ ພີ່ນ້ອງເນາະ ເຫັນທາງ ເຫັນຂ່າວທາງຊ່ອງບ່າວບຸນປ່າ ບ່າວຍຸດ ບ່າວບຸນສາລະວັນ ພີ່ນ້ອງເອີຍເນາະ ກໍເລີຍເຂົ້າມາອັບເດດຖາມຄວາມຮູ້ສຶກຈາກໃຈທາງນ້ອງເພິ່ນ ວ່າຄວາມຄິດເພິ່ນເປັນຈັ່ງໃດເນາະ ຖາມທັງພໍ່ທັງແມ່ເພິ່ນແຫຼະ ແຕ່ວ່າທາງພໍ່ກໍຂຶ້ນຢູ່ກັບລູກສາວເນາະ ພີ່ນ້ອງ ລູກສາວຕັດສິນໃຈຈັ່ງໃດກໍຍອມຮັບຕາມທີ່ລູກ ຄວາມພໍໃຈເນາະ ຂອງລູກເພິ່ນ ພີ່ນ້ອງເອີຍເນາະ ກະ ແຕ່ວ່າສ່ວນຕົວໜວດກະຄືຊິເປັນໄປບໍ່ໄດ້ດອກ ພີ່ນ້ອງເນາະ ເນາະ. ຢູ່ດີມີແຮງທຸກຄົນເນາະ ພີ່ນ້ອງເດີ ຖ້າໃນຄລິບນີ້ເນາະ ລຸງໜວດເວົ້າຜິດພາດປະການໃດ ກໍກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເດີ ໃນຄລິບນີ້ ສະບາຍດີ.